ສະບາຍດີພໍ່ແມ່ພີ່ນ້ອງ ສະບາຍດີ FC ໝົດທຸກຄົນເດີ. ມື້ນີ້ກໍມາພົບພໍ້ກັນຄືເກົ່າພີ່ນ້ອງ ຢູ່ທີ່ຕະຫຼາດຫຼັກ 35 ເນາະ. ເນື່ອງຈາກວ່າໜາວ ໜາວພີ່ນ້ອງ ໜາວ ໜາວຈົນໜ້າແຕກ ແຂ້ງຂາແຕກພີ່ນ້ອງ. ມື້ວານນີ້ໜາວແຮງອີ່ຫຼີພີ່ນ້ອງ ໜາວຈົນກິນເຂົ້າບໍ່ຢາກລົງພຸ້ນແຫຼະ ເພາະວ່າສັ່ນຢູ່ກັບໆໆ ບໍ່ຈັກໜາວຈົນສັ່ນ ບໍ່ຈັກຢາກຫຍ້ຳກິນເຂົ້າແດ່ພີ່ນ້ອງ. ໜາວ ທັງໜາວທັງລົມເນາະ ມື້ນີ້ໄຄແດ່. ແລະມື້ນີ້ທີ່ໄດ້ມາເລາະຕະຫຼາດຫຼັກ 35 ນີ້ ກໍຄືຈະມາຊື້ເສື້ອແຂນຍາວໄປຕ້ອນອີ່ແມ່ພີ່ນ້ອງ ເພາະວ່າມັນໜາວເນາະ. ໂຕນເພິ່ນ ເຮົາກະດົນໆຊື້ໃຫ້ເທື່ອໜຶ່ງ. ສ່ວນພໍ່ນະກະເຮົາຊື້ໃຫ້ແລ້ວ ຊື້ກ່ອນໜາວອີກ ແຕ່ເຮົາກະຊິມາຊື້ໃຫ້ແຕ່ແມ່ເນາະ. ກະໂຕເອງກະຄືຊິບໍ່ໄດ້ຊື້ດອກພີ່ນ້ອງ ເພາະວ່າເຮົາຍັງໜຸ່ມຍັງນ້ອຍ ໃສ່ຫຍັງກະໃສ່ໄປເນາະ. ສ່ວນເພິ່ນເຖົ້າແລ້ວ ເຄື່ອງກະບໍ່ຄ່ອຍຫຼາຍຫັ້ນແຫຼະ ເສື້ອແຂນຍາວກະດົນໆຊື້ໃຫ້ເທື່ອໜຶ່ງພີ່ນ້ອງ. ກະມື້ນີ້ກະຊິມາຊື້ໃຫ້ເພິ່ນເນາະ ພໍໄດ້ລຸກຕອນເຊົ້າ ແລ້ວກະພໍໄດ້ໃສ່ຫັ້ນແຫຼະ. ກະໄປເບິ່ງນຳກັນເນາະພີ່ນ້ອງ ວ່າຊິມີໂຕມັກຫຼືບໍ່. ຖ້າບໍ່ມີກະຈຳເປັນເອົາແຫຼະ ເພາະວ່າບໍ່ໄດ້ເຂົ້າເຊໂນ ມັນໄກພີ່ນ້ອງ ເຮົາກະຍາກວຽກແດ່ເນາະ. ຖ້າຊິໄປເຂົ້າເຊໂນກະປາດໂທ້ ແຮງໄກ ໄກກະລາຄາອັນດຽວກັນ ກະມາຫຼັກ 35 ດີກວ່າເນາະ. ກະມາເລືອກນຳກັນເດີພີ່ນ້ອງ. ໜາວນີ້ກະບໍ່ຮູ້ວ່າຊິເບິດມື້ໃດພີ່ນ້ອງ ເຫັນຫຼາຍໆ FC ເພິ່ນກະຄອມເມັນວ່າໜາວຄືກັນ. ໜາວພີ່ນ້ອງ ໜາວຈົນຕັບສັ່ນ ປາດໂທ້ ລຸກກິໂລອີ່ຫຼີ. ອາບນ້ຳບໍ່ໄດ້ກໍບໍ່ອາບເດີພີ່ນ້ອງ ຈັກໜ່ອຍອາບໄປແລ້ວໃຈຂາດຕາຍເດ້ເນາະ ສະບັນ. ໜາວແລ້ວພໍ່ແມ່ພີ່ນ້ອງກໍຢ່າລືມຮັກສາສຸຂະພາບເຈົ້າຂອງແດ່ເດີ. ກະໄປພີ່ນ້ອງ ໄປເລາະນຳກັນເນາະ ວ່າຊິໄດ້ຫຼືບໍ່ໄດ້. ມາຮອດຕະຫຼາດແລ້ວເດີພີ່ນ້ອງ. ໂຢ ເສື້ອແຂນຍາວ. ກະບໍ່ມີໂຕມັກເດີພີ່ນ້ອງ ຮ້ານນີ້. ດຽວຈະເລາະໄປທາງໂນ້ນ ທາງພຸ້ນ ໄປຍ່າງ. ໄປຖາມເບິ່ງເສື້ອກ່ອນ. ຕໍ່ຫ້ອຍຫຍອບຫຍັງຢູ່ ໜ້າຈະເປັນເສື້ອມືສອງມືສາມເພິ່ນພີ່ນ້ອງ ໂຕ 25,000 ຍັງບໍ່ເຖິງ 100 ບາດຊ້ຳເນາະ. ໄປ ໄປ. ເດ້ ເສື້ອປິວແບບ ແບບ ດຽວມາເລືອກເສື້ອກັນເດີ. ໂອ້ຍ ຊຸດເດັກນ້ອຍ ມີແຕ່ໂຕແພງໆ ກິນຮອດບໍ່ສົນເດ້. ແມ່ລາວຊິມັກ ເທົ່າໃດນະນີ້? ເທົ່າໃດ? ໂຕນີ້ບໍ? ແມ່ນ 183,000 180,000. ເອົາໂຕໃຫ້ແພມໆ ແພມໆ ນັ້ນລາຄາດຽວກັນບໍ່? ເອີ ລາຄາດຽວກັນກັບໂຕ 200,000. ຫຍຸ້ຍອີ່ຫຼີ. ງາມໆເລີຍເດີ ຊື້ໃຫ້ແມ່. ລາຄາໃນຫັ້ນ 180,000 ກັບ 200,000. 180,000 ກັບ 220,000. 220,000. ເບິ່ງ ເອົາມາເບິ່ງກ່ອນເດີ. ມາເບິ່ງນະ ມານີ້ ໂຕນີ້ 180,000 ງາມຢູ່ເດ້. ເອີ 220,000. ອັນນັ້ນເສື້ອໄວລຸ້ນເນາະນະ. ຮະ? ເສື້ອໄວລຸ້ນເນາະຕອນນະ. ບໍ່ ເສື້ອຜູ້ເຖົ້າ. ແມ່ເຮົາຊິມັກຫຼືບໍ່? ແບບນີ້ໃສ່ອຸ່ນແບບນັ້ນນະ ຮັກງາມ. ດຽວມາເລືອກຕົວນີ້ກ່ອນ. ສີນີ້ຊິເໝາະກັບລາວຢູ່ບໍ່? ໃສ່ຈັກວ່າຊິດຳເທົ່າກັນກັບຄົນເລີຍເນາະ. ຫຼືວ່າສີນາງງາມ ຕົວໃດງາມ ຕົວໃດງາມຫະ? ເລືອກແມ່. ຫຼຸດໄດ້ເທົ່າໃດນີ້? ຫຼຸດໃຫ້ເຈົ້າລະ 175,000. ງາມ ງາມແທ້ໆ. ງາມບໍ່? ເພິ່ນກໍຢາກໄດ້ບໍ່? ເປແມ່ 1 ວັນຄ່ະ. 175,000 ນີ້ເປັນເງິນບາດເທົ່າໃດອ້າຍ? 380 ບາດ. 380 ບາດ. ແສນ ເອົາ ເງິນກີບກໍມີເດ້. ສະທ້ອນນະ. ໄດ້ລະຕົວໜຶ່ງພີ່ນ້ອງ ຄືຊິໄດ້ຕົວດຽວນີ້ແຫຼະ ເຫຼືອສ່ຳນີ້. ແລ້ວຈະໄປເລາະເຂົ້າໄປຊື້ຂອງກິນຢູ່ໃນພຸ້ນບໍ? ເຂົ້າໃນ ຢາຍຢູ່ພຸ້ນລະເດີ. ຜັກເພິ່ນກໍຍັງຫຼາຍຢູ່ເນາະ. ມັນຊອຍແລ້ວ ແມ່ຄ້າເພິ່ນກໍເລີກເມືອເບິດແລ້ວແຫຼະພີ່ນ້ອງ. ມີຮອດກຸ້ງເນາະ. ໂລເທົ່າໃດນະຍາຍກຸ້ງນີ້? 120,000 ເນາະ. 120,000. ເອົາບໍ່ນາງ ຍັງຢູ່ໄດ້ຢູ່. ເບິດງົບ ອົດສາກ່ອນ. ຊື້ເຂົ້າປຸ້ນກ່ອນພີ່ນ້ອງ ເຂົ້າປຸ້ນເມືອຕຳ. ເຂົ້າປຸ້ນໃຫ້ເຮົາແດ່ເດີ 2 ໂລ. ເອົາສອງຖົງເນາະ ຖົງດຽວ ຖົງດຽວເນາະ. ກະເຕາະລະ 10 ໂລ 10 ໂລ 10 ໂລພີ່ນ້ອງ. ເອົາສອງຖົງ ບໍ່ພໍກິນດອກ ຫຼາຍຄົນ. 45 ເອົາສອງຖົງ 90 ເອົາສອງຖົງນະ ເລືອກໃຫ້ຖົງສວຍໆ ຄ່ະ. ບໍ່ໄຫວດອກ ຊື້ຍາກ ຊື້ຍາກ ດຽວຂ້ອຍຊິຊອຍ. ເທົ່າໃດ? ແບ່ງເປັນສອງນີ້ກໍໄດ້ ເອົາໃສ່ກັນແລ້ວກໍນະ. ເງິນງາມອີ່ຫຼີບໍ່ແມ່ 2 ໂລນີ້? 2 ໂລ 80,000 2 ໂລກໍ 18 ເອົາໝາກນາວ 2,020. ເອົາມາຊະ ເອົາ 2,000 ສອງໜ່ວຍ ພໍດີເປັນ 20. ມາຮອດນາແລ້ວ ໃສ່ເບິ່ງດູ. ມັນອຸ່ນຢູ່ໄດ໋ພີ່ນ້ອງ ມັນເປັນແພນະ ຊິວ່າແພແນວໃດ ແພຫຍັງອັນນີ້ ອັນນີ້ແຫຼະຊິຄົບ ອັນນີ້ ມັນຢາກຄົບ ຄົບນີ້ຍ້ວຍເບິດແລ້ວແຫຼະນີ້. ລົມພີ່ນ້ອງເອີຍ ແຕ່ກະໄຄແນ່ບໍ່ລົມສ່ຳມື້ວານນີ້ ມື້ວານນີ້ຈົນຢາກແຂງ. ອີຫຍັງອັນນີ້? ເອົາໝວກໃສ່ຍາມອັນນະ ຕື່ນແລ້ວກໍໃສ່. ຢາກໄດ້ສີເຈີດກວ່ານີ້ກໍຢ້ານເຈົ້າບໍ່ກ້າໃສ່ ເພາະວ່າເພິ່ນບໍ່ມັກສີເຈີດໆເນາະພີ່ນ້ອງ. ເຫັນແຕ່ແມ່ເຖົ້າແຫຼະມັກນຸ່ງແນວນີ້ ກໍຊື້ໃຫ້ລາວ. ໃສ່ເບິ່ງດູໝວກເຈົ້າ. ກູໃສ່ໝວກກໍບໍ່ເປັນນະ. ຕື່ນຍາມມື້ເຊົ້າແລ້ວກໍສົບເອົາ ຮຽບຮ້ອຍ. ມີຖົງໃຫ້ຄັກແນ່ ແລ້ວພີ່ນ້ອງ. ມີເງິນໃຊ້ ມີຖົງ ບໍ່ມີເງິນ. ອັນນີ້ເຂົ້າປຸ້ນ 2 ໂລ ຊື້ມາຕຳກິນ.